4 6 4 24 40 ບາດ. ເມື່ອຍໄດ້ນັ່ງ ນັ່ງບໍ່ໄດ້ ມື້ນີ້ ບໍ່ຈ່ອຍສັ່ງ ກິນເບິດແລ້ວ ຈຶ່ງມາຖ່າຍຄັກຫຼາຍ ແລ້ວໝໍເປົ່າ. ນີ້ມາອີກແລ້ວ ມາອີກແລ້ວ ຄຳສຸດທ້າຍລະ. ແມ່ຄ້າກໍຄົນງາມເນາະ. ບໍ່ຈັກແລ້ວ ແຊບອະລ່ອຍ ແຕ່ມັນແປ້ນໝົດເດ້. ບໍ່ແຊບມັນຊິໝົດບໍ່? ບໍ່ແຊບມັນຊິແປ້ນບໍ່? ພຸ້ນ ແຊບບໍ່ແຊບ ເຮົາສັບຕອນ ອະລ່ອຍ. ອັນນີ້ ຍົກໂປ້ແດ່ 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 ອະລ່ອຍ. ສະບາຍດີ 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 ພໍ່ແມ່ພີ່ນ້ອງ ສະບາຍດີ ສະບາຍດີ ສະບາຍດີເນາະ. ມື້ນີ້ກະເປັນມື້ວັນອາທິດ ວັນອາທິດ ວັນທີ 17 ເດືອນ 9 2023 ເນາະ. ພາພໍ່ເພິ່ນມາອອກກຳລັງກາຍແຕ່ 9 ໂມງເຊົ້າພຸ້ນນະ. ຕອນນີ້ກະຕົກຢູ່ປະມານ 10 ໂມງ 10 ໂມງ 32 ນາທີ. ຂອງປະເທດລາວ ມາອອກກຳລັງກາຍຢູ່ສູນອອກກຳລັງກາຍແຖວອັນວົງວຽນດອນໜູນພີ້ແຫຼະ. ຕອນນີ້ກໍຝົນຕົກແຮງໆ ພໍ່ແມ່ເອີຍ ບ່ອນອອກກຳລັງກາຍກໍຈະຢູ່ຊັ້ນ 2. ລອງໄມເບິ່ງດູ ໄມບໍ່ລອງ ເປັນແນວໃດພໍ່ ອອກກຳລັງກາຍ? ລອງເວົ້າໃສ່ເບິ່ງ. ອອກກຳລັງກາຍເປັນແນວໃດ? ໃກ້ຊິລົງລະ. ພໍ່ເພິ່ນກໍຊິບໍ່ໄດ້ຍິນເນາະ ເພາະວ່າເພິ່ນໃສ່ ເວົ້າໃສ່ ໃສ່ກະເປົາເດ້. ເບິ່ງເດີພໍ່ແມ່ພີ່ນ້ອງເອີຍ ຝົນຂະໜາດນີ້ ຝົນຫຼາຍແລ້ວກໍຫຼາຍວ່າ ເພາະມັນວ່າໃຫ້ຕິດເຂົ້າເບິ່ງຝົນ ເຮັດຝົນ. ໂອ້ຍ ແຮງແທ້ແຮງວ່າ ສູນອອກກຳລັງກາຍຂອງພໍ່ເພິ່ນເນາະ ເພິ່ນກໍມານີ້ເກືອບຈະຕະຫຼອດ ເກືອບຈະທຸກທິດແຫຼະ. ແຕ່ກໍມີຫຼາຍບ່ອນເພິ່ນໄປ ແຕ່ວ່າບ່ອນນີ້ເພິ່ນມາ ຖ້າມາທາງດົງໂດກຈະຢູ່ທາງຊ້າຍມື ຖ້າມາທາງວົງວຽນດອນໜູນເນາະ ຢູ່ຂ້າງເຮືອນ ຂວາມື. ຝົນຕົກແຮງແທ້ແຮງວ່າເນາະ ເປັນມື້ວັນພັກຜ່ອນພໍດີເດ້ນີ້ ພັກວຽກພັກການ. ຜູ້ໃດເພິ່ນເຮັດວຽກຢູ່ຫ້ອງໜ້າຫ້ອງການ ເພິ່ນກະໄດ້ພັກຜ່ອນນຳຄອບຄົວເຕັມທີ່ເລີຍມື້ນີ້ ອາກາດເຢັນດີ. ເໝາະກັບນອນ. ໂອ້ ນ້ຳຖ້ວມວຽງຈັນແລ້ວ ນ້ຳຖ້ວມນະຄອນຫຼວງວຽງຈັນນະ ພໍ່ແມ່ພີ່ນ້ອງເອີຍ. ໂທ້ ນ້ຳລະບາຍບໍ່ທັນ ຕົກແຮງຫຼາຍ ຕົກແຮງໂພດແຮງໂພດ. ຂະໜາດນີ້ ເພິ່ນສະອາດສະອ້າງດີເດີ ສູນອອກກຳລັງກາຍນີ້. ຕົກສະໜັກ ຕົກສະເໜັກ ຂະໜາດເພິ່ນຈະມີສວນຄົວ. ອເພິ່ນກະເອົາໝາກກ້ວຍມາຂາຍ ແຖວໃດໝາກກ້ວຍເພິ່ນສຸກເພິ່ນກະເອົາມາຂາຍເນາະ ເພາະວ່າສວນກ້ວຍເພິ່ນໃຫຍ່ຫຼາຍເດ້ ຢູ່ຫຼັງບ້ານ. ອັນນີ້ກໍຄືບ່ອນຍົກບ່ອນຍໍ ກໍຄືຄຸນພໍ່ ສຸດຍອດເລີຍ. ສຽງຝົນພໍ່ແມ່ພີ່ນ້ອງເອີຍ. ຖ້າຝົນຕົກແບບນີ້ນີ້ ຄືທິດນີ້ ວັນເສົາວັນທິດຊິມາ ຖ້າຝົນບໍ່ຕົກນີ້ ຢູ່ຕາດ ແຖວຕາດມູນບໍ່ ຕາດຫຼວງບໍ່ ວ່າຊັ້ນ ໃນນະຄອນຫຼວງວຽງຈັນເຮົາ ມ່ວນແລ້ວໄປທ່ຽວຕາດ ເພາະວ່າຝົນຕົກທິດນີ້ແຫຼະແຮງ ນ້ຳຢູ່ຕາດກະຫຼາຍ ຖືວ່າເປັນການພັກຜ່ອນເນາະ ໄປທ່ຽວຕາດ. ຕອນນີ້ກະຢູ່ຊັ້ນສອງ ບ່ອນນັ້ນອອກກຳລັງກາຍເພິ່ນ ສະອອນຝົນ. ຕົກມາແບບນີ້ກະຖ້ວມໃນນະຄອນຫຼວງວຽງຈັນເລີຍແລ້ວ ບ່ອນໃດເພິ່ນຕ່ຳເນາະ ບ່ອນໃດຕ່ຳ ແລ້ວກະບ່ອນໃດສູງເພິ່ນກະຖ້ວມຄືກັນ ຖ້ວມຊົ່ວຄາວ ເພາະວ່ານ້ຳຢູ່ທໍ່ເພິ່ນລະບາຍບໍ່ທັນເດ້ ເພິ່ນກະຖ້ວມ. ອາກາດດີດີ ພໍ່ແມ່ພີ່ນ້ອງເອີຍ ດີສຸດໆ ມື້ນີ້ອາກາດເຢັນ ບໍ່ຮ້ອນເດ້ ຝົນຕົກ. ບາຍບາຍເດີ ພໍ່ແມ່ພີ່ນ້ອງເອີຍ ບາຍບາຍ. ຊິລົງໄປຊັ້ນລຸ່ມກ່ອນ ແລ້ວກະໃຫ້ພໍ່ເພິ່ນອອກກຳລັງກາຍຈັກອີກຊົ່ວໂມງໜຶ່ງ ແລ້ວກະຊິໄດ້ກັບເນາະ ປະມານ 11 ໂມງເຄິ່ງ 11 ໂມງ 30 ແລ້ວກະ ບາຍບາຍ. ເອົາຟ້າເອົາຝົນມາຝາກພໍ່ຝາກແມ່ຝາກພີ່ນ້ອງ ແລ້ວກະຊິຂໍໂຕລົງໄປເບິ່ງພໍ່ເພິ່ນອີກກ່ອນ ເພາະວ່າຕ້ອງໄດ້ຕິດຕາມເພິ່ນຕະຫຼອດ. ບາຍບາຍເດີ. ພໍ່ແມ່ເອີຍ ຢູ່ໄຟແດງອັນ ພໍ່ແມ່ພີ່ນ້ອງ ຢູ່ໄຟແດງອັນ ຄິວລົດສາຍໃຕ້ນະ ຄິວລົດວົງໂລກສາຍໃຕ້ ຖ້ວມເປັນຖ້ວມເລີຍ. ນ້ຳມັນບໍ່ໄຫຼເດ້ ຈົກອອກແດ່ ມັນຊິລົງເຂົ້າບ້ານເຈົ້າແລ້ວ. ຊັ້ນນັ້ນຊັ້ນນີ້. ລົງເຂົ້າບ້ານເຈົ້າແລ້ວ ມີແຕ່ຂີ້ເຫຍື້ອ ບໍ່ໄດ້ກໍຖິ້ມຂີ້ເຫຍື້ອຊະຊາຍ ນ້ຳມັນກໍບໍ່ໄຫຼ. ຖ້ວມແທ້ຖ້ວມມາ. ຈົກອອກຕິ ນ້ຳບໍ່ໄຫຼເດ້ ເອົາຕິ. ຢູ່ແຖວດົງໂດກເດີ ໄຟແດງ ທາງໄປສາຍ ຂີ່ລົດສາຍໃຕ້. ມັນມີຊາເລັງ ຊາເລັງແທນທັງຄົນເກາະກົ້ນເລີຍ ໃສ່ກະບະ ເອີ ຄັກເວີຍ. ມີກະບະແນນເກາະກົ້ນໄດ້ເສີຍ. ໂອ້ຍ. ໂອ້ ຊາເລັງທາງຂ້າງກໍມີ. ນ້ຳຖ້ວມນະຄອນຫຼວງວຽງຈັນນະພີ່ນ້ອງ ພໍ່ແມ່ພີ່ນ້ອງ. ຄັກເວີຍ. ຫຼັງຈາກຝົນເຊົາແລ້ວເດ້ ຕອນນີ້ຝົນເຊົາລະ ແຕ່ວ່າຍັງຍິບໆຢູ່. ອັນນີ້ຄານໄປເລີຍ. ໂອ້. ຊາເລັງລົດຖີບກໍມີ. ຈົນຊິຮອດທໍ່ລົດໃຫຍ່. ຊາເລັງຕິ. ໄປເບິ່ງດູ ພວກເຈົ້າໄປໄດ້ບໍ່? ໂອ້ ມີປັນຍາ ໄປໄດ້ບໍ່? ຂ້ອຍຊິໄປໄດ້ບັດນີ້ ນ້ຳຖ້ວມພຽງໃດ ແລ້ວກໍວ່າມັນໄປໄດ້. ລົດເຮົາໄປໄດ້ບໍ່? ບໍ່ຮູ້ແລ້ວ ມັນຫຼາຍສ່ຳໃດ. ຫຼາຍອີ່ຫຼີເດ້ ຈົນຊິຫຼຸບລົດ. ເຮົາຕ້ອງໄປທາງພີ້ແລ້ວ ເຮົາໄປຫັ້ນບໍ່ໄດ້ດອກ ຢ້ານມັນມີບັນຫາ. ເອີ ເຮົາລໍໄຟຟ້າ. ປາດໂທ້ ເຮົາຕ້ອງໄປນຳພວກນີ້ໄດ້ຢູ່ ພວກນີ້. ໂອ້ ລົດຈັກໄປໄດ້ເສີຍ. ນະຮະ ຄັນມອດກໍມອດເລີຍໄດ໋ ລົດຈັກຫັ້ນ ມັນນ້ຳເຂົ້າທໍ່ເດ້. ໄປກໍຢູ່ທາງພີ້ແລ້ວ ເພາະຄັນລ້ຽວຂວາບໍ່ໄດ້ກໍບໍ່ໄປຕິ. ໄດ້ ລ້ຽວໄດ້ສ່ຳນີ້ ໄປໄດ້ສະບາຍ. ລອງດູໄຟຟ້າມັນຊິຕາຍຍ້ອນບໍ່ ໃຫ້ມັນຮູ້. ໄປທາງໂພນເລີຍເດີພໍ່ເອີຍ. ວັນນີ້ເລິກແຮງ ວັນນີ້ນະ. ໄປໂພນທີ່ສຸດແລ້ວ ນີ້ແຫຼະ ທາງນີ້ ໄປນີ້ແຫຼະ ທາງນີ້. ໂອ້ຍ ມັນຖ້ວມຫຼາຍຢູ່ເນາະ. ຖ້ວມຫຼາຍ ໄປບໍ່ໄດ້ ໄປໜ້າ ພຸ້ນ. ໄປບໍ່ໄດ້ເລີຍ ສະໜັບສະໜີເລີຍ. ປາດ ຂັ້ນທາງນີ້ ທາງນີ້ກໍສະໜັດ ຂະໜາດທາງໂພນໄດ໋ນີ້. ໄປຢູ່ໂພນສຸດນະ. ເອີ ໄປຫັ້ນຢ້ານມັນມີນ້ຳຫຼາຍ ເອົາມາທາງນີ້ຊະ. ອູ້ ສຸດຍອດພໍ່ແມ່ເອີຍ ນ້ຳຖ້ວມນະຄອນຫຼວງວຽງຈັນແລ້ວ ແຖວດົງໂດກນີ້. ຖ່າຍໃຫ້ເບິ່ງວ່າຝົນຕົກຫຼາຍສ່ຳໃດ ຈັກໜ້ອຍກໍໄປຕັດຕໍ່ ຕັດຕໍ່. ໂອເຄ ແພນດ້າ ຟູດແພນດ້າ ລຸຍ ໄປເລີຍ. ໂອເຄ ແຖວນີ້ຍັງວ່າສູງແດ່. ໂອ້ ແຖວນັ້ນມັນຫຼຸບເດ້ ສຸດຍອດເລີຍ. ອາຮະ ອາຮະ ທາງໜ້າກໍຖ້ວມເດ້. ອາດຊິຖ້ວມທາງໃນເດ້ເນາະ. ແຖວອັນດົງໂດກສ້າງຄູນີ້ ແຖວໄຟແດງອັນ ໄປສາຍ ຂີ່ລົດສາຍໃຕ້ນີ້ ຖ້ວມເບິດເລີຍເດີມື້ນີ້ ພໍ່ແມ່ເອີຍ. ນ້ຳຖ້ວມ ຖ້ວມລົດສາຍໃຕ້ ໄປບໍ່ໄດ້ເລີຍ. ປາດໂທ້ ແຕ່ທາງອອກເມືອງຫັ້ນບໍ່ຖ້ວມ ເພາະວ່າສູງນີ້. ໄຟຟ້າບໍ່ໄປໃສລະ ທາງເຂົ້າເມືອງແຫຼະ. ລົດໄຟຟ້າບໍ່ໄປໃສລະຂະໜາດ. ໂອ້ ມັນຖ້ວມຍັງຕີນລົດໄປເລີຍ. ສຸດຍອດເລີຍ. ເອີ ໂອ້ ຕາຍເລີຍ ມັນຄືວ່າຖ້ວມຫຼາຍແທ້. ປາດໂທ້ ເປັນຈັ່ງໃດ ມັນຊິເປັນແນວນີ້ໄປຕະຫຼອດວະນີ້? ບໍ່ຮູ້ແຫຼະ ຫຼາຍເດ້ນີ້. ລົດເຮົາຫວັງວ່າບໍ່ເປັນຫຍັງເດີ. ໂອ້ ບໍ່ໄດ້ຄິດວ່າຊິຮຽງປານນີ້ໄດ໋ນີ້. ໂອ້ ຕາຍ ສະໜັດພໍ່ແມ່ພີ່ນ້ອງເອີຍ. ມື້ນີ້ຄືມື້ວັນທິດ ຫຼາຍໄດ໋ນີ້ ມັນຊິໄປ ວັນອາທິດ ວັນທີ 17 ເຮົາຊິບໍ່ໄດ້ເຂົ້າຢູ່ ເບິດແລ້ວຕິພໍ່? ຊິເບິດເທົ່ານີ້ບໍ່? ເບິດແລ້ວແຫຼະ. ເອີ ມັນຕ່ຳ ທາງໜ້າເດ້. ປາດ ເພິ່ນຂີ່ເຮືອຢູ່ນ້ຳຂອງເລີຍ. ປາດໂທ້ ໂອ້ຍ ສຸດຍອດເລີຍ. ຕອນນີ້ມາແຕ່ສູນອອກກຳລັງກາຍແຖວວົງວຽນດອນໜູນເນາະ ແຕ່ວ່າປົກກະຕິຫັ້ນຈະລ້ຽວເຂົ້າໄປທາງເສັ້ນທາງໄຟແດງຕາມມີໄຊນະ ແຕ່ວ່າໄປບໍ່ໄດ້ ນ້ຳຖ້ວມແຮງ ຫຼຸບລົດເລີຍ ໄປບໍ່ໄດ້ເນາະ. ລົດກໍລົດໄຟຟ້າແດ່ ກໍຢ້ານເປັນອັນຕະລາຍ ຫຼືວ່າຢ້ານຫຼາຍຢ່າງຫັ້ນແຫຼະ ກໍເລີຍໄປບໍ່ໄດ້ ເພາະວ່າມັນຈົນວ່າເຄິ່ງລົດເລີຍ ລົດຕ່ຳກໍຈົນໄປບໍ່ໄດ້ເລີຍ. ຫ້ວຍຫົງນີ້ກໍໄປເປັນຢູ່ບ່ອນຮ່ອມນັ້ນອີກໄດ໋ນີ້ເດ້. ຫ້ວຍຫົງບໍ່? ບ່ອນໃດ? ຊິໄປທາງບ້ານເຈົ້າບໍ່ດີ? ຮ່ອມບ້ານເຈົ້າບໍ່? ຢູ່ບ່ອນຫ້ວຍຫົງຫັ້ນເດ້. ເອີ ບໍ່ ບໍ່ ໃກ້ໆບ້ານຕານມີໄຊຫັ້ນເດ້ ບ່ອນທາງຫ້ວຍຫົງ. ເອີ ບໍ່ ຮ່ອມລຸກເຂົ້າໄປບັກຫຼາຍໆເດ້ຕົວນັ້ນ. ບໍ່ຖ້ວມຕິແທ້ນະ? ໂອ້ຍ ຖ້ວມໝົດ ຄັນຢູ່ນີ້ຖ້ວມ. ປາດ ແທ້ນີ້ ບ່ອນໃດຕ່ຳນີ້ແມ່ນຖ້ວມໝົດເດີ ພໍ່ແມ່ພີ່ນ້ອງເອີຍ ມື້ນີ້. ເບິ່ງເດີ ຝົນຕົກ ເພິ່ນບໍ່ມີຮ່ອງນ້ຳໃຫ້ມັນໄປເດ້. ຮ່ອງນ້ຳກະຮ່ອງນ້ຳຫັ້ນແຫຼ້ວ ໄຫຼບໍ່ທັນ ລະບາຍບໍ່ທັນເນາະ. ເຮັດຮ່ອງນ້ອຍໄຫຼບໍ່ທັນເດ້. ເຮົາກະ ພໍ່ເພິ່ນກະ ບໍ່ຕ້ອງຖ່າຍມາດອກ ພໍ່ເພິ່ນກະມີແຕ່ຖ່າຍ ເອີ ມີແຕ່ຂັບທາງເທິງເອົາເນາະ ເພາະວ່າໄປທາງຂອບໜ້ອຍໜຶ່ງກໍບໍ່ໄດ້ ເພາະວ່າມັນເລິກແຮງ ຢ້ານແຫຼະ ເຖິງວ່າຊິບໍ່ເປັນຫຍັງກໍຢ້ານ. ຊິໄປນອນບ່ອນໃດກ່ອນບໍ່ນີ້? ມັນເຊົາກ່ອນບໍ່? ແວ່ກິນຫຍັງຢູ່ໃສກ່ອນບໍ່? ມັນໄປບ່ອນໃດໄປໄດ້ ດ້ານໃດ ໃສ ວິວມໍ ນີ້ວິວມໍ ທາງໃດຊິສອດໄປບ້ານເຮົາໄດ້ ຕ້ອງແມ່ນສະພາເທົ່ານັ້ນ. ແມ່ນ ແມ່ນບໍ່? ສະພາ ຕ້ອງໄປສະພາ ຕ້ອງໄປເຂົ້າທາງສະພານະ ເຂົ້າໄປສະພາ ນ້ຳຊິບໍ່ຖ້ວມບໍ່ແຖວນີ້? ບໍ່ຖ້ວມດອກ ສູງ. ອັນນີ້ກໍຄືຮອດວິວມໍນະ. ນີ້ເຂົາເຈົ້າກໍເອີ້ນບ້ານຫຍັງເກາະ? ບ້ານຜາຂາວ ຂາວລະເວີຍ ບ້ານຜາຂາວ. ຝົນຕົກເທັງລົງມາເມື່ອກີ້ບັກແຮງ. ແຖວນີ້ຂຶ້ນກັບເມືອງຫຍັງວະ? ໄຊເສດຖາ ໄຊທານີ ໄຊທານີບໍ່? ໄຊທານີ ເມືອງໄຊທານີ. ໂອ້ຍ ນ້ຳຖ້ວມແລ້ວ. ເປັນຈັ່ງໃດນ້ຳຫຼາຍເດີ. ຖ້ວມແທ້ຖ້ວມວ່າ ພໍ່ແມ່ພີ່ນ້ອງເອີຍ. ເຮົາຊິໄດ້ລ້ຽວໃສບໍ່ນີ້? ໂອ້ຍ ໄຟແດງຫໍປະຊຸມຫັ້ນນະ. ໄປທາງພຸ້ນແຫຼະເນາະ. ໄປບໍ່ໄດ້ ຈຶ່ງຢຸດຈອດຊອກຫາບ່ອນກິນຫັ້ນແຫຼະ. ກິນເຂົ້າແລ້ວຈຶ່ງວ່າກັນ. ໜັກໜ່ວງຫຼາຍມື້ນີ້. ໂອ້ຍ ນ້ຳຟ້ານ້ຳຝົນເພິ່ນຕົກແຮງແທ້ແຮງວ່າ. ໄປແລ້ວ ໄປໂລດ ບໍ່ມີລົດຂ້າມຂົວ. ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງມື້ນີ້. ໂອ້ຍ ສະພາບນ້ຳຖ້ວມນະຄອນຫຼວງວຽງຈັນ ໃນມື້ວັນອາທິດ ວັນທີ 17 ເດືອນ 9 2023 ເນາະ. ນ້ຳຕ່ຳຫຼາຍເນາະ ດິນມັນຕ່ຳ. ໂອ້ ຕົກໜັກອີ່ຫຼີ. ມັນໄຫຼຈາກນີ້ລະໄປ ຮູ້ຢູ່ຫັ້ນ ຈົນວ່າລ້ຽວຂວາບໍ່ໄດ້ຕິ ມາທາງໄຟແດງຫັ້ນ ມາທາງອັນວົງວຽນດອນນູນເນາະ ແຕ່ລ້ຽວຂວາທາງໄຟແດງຫັ້ນ ຂີ່ລົດສາຍໃຕ້ນະ ລ້ຽວຂວາເຂົ້າໄປທາງອັນໄຟແດງຕາດວິໄສບໍ່ໄດ້. ບໍ່ ພຸ້ນ ພຸ້ນ ໄຟແດງທາງໜ້າພຸ້ນ ເຂົ້າໄປບໍ່ໄດ້ ພໍ່ແມ່ພີ່ນ້ອງເອີຍ. ຖ້ວມແທ້ຖ້ວມວ່າ ບ່ອນໃດຕ່ຳໜ້ອຍໜຶ່ງບໍ່ໄດ້. ທາງນີ້ແຮງໄປບໍ່ໄດ້ເລີຍ. ທາງນີ້ນີ້ໄປບໍ່ໄດ້ເລີຍ ຢູ່ບ່ອນຫັ້ນແຮງຫຼຸບເລີຍ. ແມ່ນແຕ່ໄປທາງນີ້ເນາະ ໄຟແດງຫໍປະຊຸມ. ທາງນີ້ວ່າຊິໄປລອດບໍ່? ລ້ຽວຂວາ ແລ້ວກໍຊັດໄປທາງອັນຫຼັກ 5 ແລ້ວກໍຊິເຂົ້າໄປທາງອັນຫ້ວຍໂຫງເນາະ ແລ້ວກໍຊິໄດ້ຮອດຈັ່ງຮອດຫ້ອງ. ເພາະວ່າບ່ອນພັກກໍຢູ່ຕາດວິໄສເນາະ. ໄປນີ້ເນາະ ເລີຍ ລ້ຽວຂວາ ໄປນີ້ ນ້ຳບໍ່ມີເລີຍ. ໂອເຄ ໄປເລີຍບາດນີ້ ຢຸດຊະກ່ອນ. ຂໍຈົບຄລິບແຕ່ພຽງເທົ່ານີ້ເດີ ພໍ່ແມ່ເອີຍ. ໃຫ້ເບິ່ງອັນນ້ຳຖ້ວມນະຄອນຫຼວງວຽງຈັນມື້ນີ້. ບາຍບາຍ ພໍ່ ພໍ່. ຍັງຊິບາຍຢູ່ບໍ່? ຍັງຊິມາຕື່ມຢູ່ ຍັງຊິມາຕື່ມຢູ່. ນ້ຳທາງໜ້ານີ້ບໍ່ໄດ້ໝົດເທົ່ານີ້ດອກ. ຖ້ວມແທ້ຖ້ວມວ່າ ພໍ່ແມ່ພີ່ນ້ອງເອີຍ. ບາຍບາຍເດີ. ເບິ່ງຫົນທາງກ່ອນ ຫົນທາງກໍເໝືອນລົດກໍຫຼາຍ. ຂໍໄປນີ້ກ່ອນຕິ ຊິແນວນີ້ເນາະ. ບາຍບາຍເດີ. ມີຫຍັງເກີດຂຶ້ນແດ່ ຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງໃໝ່.